ຊຸດຝຶກອົບຮົມໃຫ້ແກ່ເປົ້າໝາຍທີ່ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວຊຸດທີ 2 ປະຈຳປີ 2019 ໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາວັນທີ 28 ມິຖຸນາ 2019 ນີ້ ຢູ່ທີ່ໂຮງງານຜະລິດນ້ຳປະປາແຂວງຈຳປາສັກ ໂດຍການເປັນປະທານຂອງທ່ານ ບົວໄລ ຫົງສະຫວາດ ຮອງຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ເຊິ່ງມີບັນດາເປົ້າໝາຍທີ່ຈະຂະຫຍາຍເຂົ້າເປັນສະມາຊິກພັກ ຈາກຫ້າຮາກຖານພັກ ແລະ ສາມໜ່ວຍພັກ ຮາກຖານອ້ອມຂ້າງແຂວງ ເຂົ້າຮ່ວມຈຳນວນ 27 ສະຫາຍ, ຍິງ 14 ສະຫາຍ. ເຊິ່ງໃນການຝຶກອົບຮົມຄັ້ງນີ້ ຜູ້ເຂົ້າຮ່ວມແມ່ນຈະໄດ້ພ້ອມກັນຮ່ຳຮຽນເອົາບັນດາເອກະສານທີ່ສຳຄັນຂອງພັກ, ໂດຍສະເພາະແມ່ນພື້ນຖານທິດສະດີມາກ-ເລນິນ ແລະ ເອກະສານທີ່ສຳຄັນອີກ 11 ເອກະສານ ເຊັ່ນ ເອກະສານກ່ຽວກັບພັກປະຊາຊົນປະຕິວັດລາວ ທີ່ເປັນພື້ນຖານອັນສຳຄັນຕົ້ນຕໍ. ທັງນີ້ກໍເພື່ອເປັນການເຮັດໃຫ້ມະຫາຊົນກ້າວໜ້າທີ່ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ໄດ້ມີຄວາມຮູ້ຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບທິດສະດີການເມືອງຂອງພັກ, ເພື່ອເປັນການເພີ່ມຄວາມຮູ້ຄວາມເຂົ້າໃຈຕໍ່ແນວທາງການເມືອງຂອງພັກປະຊາຊົນປະຕິວັດລາວ, ເພື່ອນຳໄປເປັນບົດຮຽນໃນການຝຶກຝົນຫຼໍ່ຫຼອມຕົນເອງໃຫ້ດີຂຶ້ນເປັນກ້າວໆ. ຈາກນັ້ນໂອກາດທີ່ສຳເລັດການຝຶກອົບຮົມມາເປັນເວລາ 2 ວັນ ກໍໄດ້ມີການມອບໃບຢັ້ງຢືນໃຫ້ແກ່ມະຫາຊົນກ້າວໜ້າຈຳນວນ 27 ສະຫາຍ, ຍິງ 14 ສະຫາຍ, ໂດຍການໃຫ້ກຽດມອບໃບຢັ້ງຢືນຂອງທ່ານ ບົວໄລ ສາພັກດີ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ພ້ອມທັງມີຄຳເຫັນໂອ້ລົມຕໍ່ບັນດາເປົ້າໝາຍທີ່ເຂົ້າມາຝຶກອົບຮົມໃນຄັ້ງນີ້, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຮຽນຮູ້ພື້ນຖານທິດສະດີມາກ-ເລນິນ ແລະ ແນວທາງການເມືອງຂອງພັກ, ເຊິ່ງຈະເຮັດໃຫ້ຕົນເອງເຂົ້າໃຈຢ່າງຈະແຈ້ງຕໍ່ຈຸດໝາຍ ແລະ ອຸດົມການຂອງພັກເຮົາ.